ຂໍ້ນີ້ຖ້າເຮົາແກ້ດ້ວຍເຕັກນິກເນາະ ມັນຈະມີຫຼາຍໆເຕັກນິກເຂົ້າມາເລີຍ, ແຕ່ຖ້າເຮົາແກ້ດ້ວຍຄວາມຮູ້ ຫຼືວ່າສູດ ມັນກໍຈະແກ້ໄດ້ຫຼາຍທາງເດ້. ສະນັ້ນເຮົາກໍບໍ່ຕ້ອງຕື່ນເຕັ້ນຫຼາຍວ່າ ອໍ ມັນຈະເຮັດຈັ່ງໃດ? ເຮົາເຫັນຮາກຂັ້ນສອງກໍຂຶ້ນກຳລັງສອງ ມັນກໍແມ່ນ ເຂົ້າໃຈບໍ່? ຂຶ້ນກຳລັງສອງກໍແມ່ນ, ແຕ່ເຮົາຕ້ອງຈື່ວ່າຫຼັກການແກ້ເລກໂຕນີ້ ເຮັດແນວໃດກໍຢ່າໃຫ້ມັນເຖິງເປົ້າໝາຍຂອງໂຕນີ້. ເຮົາເອີ້ນວ່າ fx ສ່ວນ gx ເທົ່າສູນ. ຈຸດທີ່ຈະໄດ້ຄຳຕອບຕໍ່ໄປກໍຄືຂໍ້ໂຕນີ້. ເຮັດແນວໃດກໍຢ່າ ຂໍໃຫ້ມັນເປັນອັດຕາສ່ວນໜຶ່ງສ່ວນໃຫ້ອັດຕາສ່ວນໜຶ່ງ, ເພາະວ່າຂັ້ນຕອນແກ້ຕໍ່ໄປຄື ເຮົາຕ້ອງວາງຫຍັງ? ໂຕ gx ພູດແມ່ນເນາະ ໄປຫຍັງ? ຕ່າງຫຍັງ? ສູນ. ແລ້ວເຮົາຕ້ອງໃຫ້ຫຍັງ? ຈຳນວນພູດຄື fx ໄປເທົ່າຫຍັງ? ເທົ່າສູນ. ສະນັ້ນໃຈຜົນຂອງເຮົາມັນຢູ່ທີ່ຕົວນີ້. ອັນນີ້ຄືຄ່າຕ້ອງຫ້າມ, ອັນນີ້ຄືໃຈຜົນ. ສະນັ້ນຕ້ອງເຮັດໃຫ້ມັນເຖິງຕົວນີ້. ເຮົາຕ້ອງຮູ້ວ່າເຮົາແກ້ຮອດໃສແລ້ວເຮົາຈຶ່ງຈະໄດ້ຄຳຕອບ. ຖ້າເລກສ່ວນແບບນີ້ປະສົມກັບຕົວເລກຮາກອີກ, ເຮົາຕ້ອງເຂົ້າໃຈວ່າເປົ້າໝາຍເຮົາຄືຕົວນີ້. ສະນັ້ນເຮັດແນວໃດກໍຢ່າ ຕ້ອງມາເຖິງຈຸດນີ້. ເຖິງວ່າຄູອາຈານເຮົາໄປຮຽນຢູ່ໂຮງຮຽນ, ຮຽນຢູ່ໃສກໍຢ່າ, ຄູອາຈານຄົນອື່ນຈະສອນດ້ວຍເຕັກນິກ, ແຕ່ອັນນີ້ຄືອາຈານອະທິບາຍດ້ວຍຫຼັກການ. ເຂົ້າໃຈຄຳວ່າຫຼັກການກັບເຕັກນິກບໍ່? ເຕັກນິກຂໍພຽງແຕ່ໄດ້ຄຳຕອບ ແລະກໍຂະບວນການມາຖືກ, ແຕ່ຫຼັກການກໍຄື ເຖິງວ່າຄົນທີ່ອ່ອນທີ່ສຸດກໍຢ່າ, ຖ້າພ້ອມປະຕິບັດ ແລະ ຈື່ຫຼັກການແກ້ມາ ຂໍ້ຍາກເທົ່າໃດກໍຢ່າ, ເມື່ອເຖິງຕົວນີ້ໄປຕໍ່ໄດ້ 100%. ແຕ່ເຮັດແນວໃດຈຶ່ງມາເຖິງຕົວນີ້ນະ? ເຮົາຈະມີຫຼັກການແກ້ ກໍຄືເປົ້າໝາຍຊັດເຈນຄືຕົວນີ້, ຕ້ອງໃຫ້ໄດ້ຕົວນີ້ນະ. ສະນັ້ນ ກ່ອນໃຫ້ຈະໄດ້ຕົວນີ້ກໍຍ້າຍມາແມ່ນເນາະ. ເຮົາຢ່າຟ້າວຄິດຫຍັງຫຼາຍ, ຂໍໃຫ້ເປັນຮູບຮ່າງນີ້ກ່ອນ x ລົບສອງສ່ວນສະແກຣູດຂອງ x ບວກໜຶ່ງ ບວກ ເພາະວ່າຮາກຂັ້ນສອງກວມ ຫຼືວ່າສະແກຣູດກວມໝົດເລີຍແມ່ນເນາະ, ມາເປັນລົບແມ່ນເນາະ. ຮາກຂັ້ນສອງຂອງ x ລົບສອງ ມັນເທົ່າຫຍັງ? ເທົ່າສູນ. ເລີ່ມແລ້ວ, ຖ້າເຮົາຂຶ້ນພູດຮ່ວມໃຫ້ ຖ້າວ່າຕົວດຽວເຮົາຈື່ຫຼັກການບໍ່? ຕົວນີ້ຄູນເທິງເລີຍແມ່ນເນາະ, ເຮົາໄດ້ຢູ່ x ລົບສອງ ເປີດວົງເລັບໃຫ້ໂລດ, ໄປລົບຮາກຂັ້ນສອງກັບຮາກຂັ້ນສອງ, ເຮົາຢາກເອົາຈຳນວນຢູ່ໃນຄູນກັນໄດ້ເລີຍແມ່ນເນາະ, x ລົບສອງຄູນຫຍັງ? x ບວກໜຶ່ງ. ຕ້ອງຈື່ເນາະ, ອັນນີ້ຄືສູດຢູ່ຫ້ອງ ມ.3 ຢູ່ແລ້ວນີ້, ສ່ວນຮາກຂັ້ນສອງຂອງ x ບວກໜຶ່ງນີ້ເທົ່າກັບສູນ. ເຂົ້າໃຈບໍ່? ໄດ້ເນາະ. ຫຼັງຈາກເຮົາໄດ້ໝົດ ເຮົາເຫັນບໍ່? ເປັນຕົວນີ້ບໍ່? ເປັນແລ້ວແມ່ນເນາະ, ເປັນແລ້ວ. ແຕ່ວ່າເລກໃນຮາກ ອາຈານຈະມາອະທິບາຍ. ອັນນີ້ຄືຫຼັກການໂຕເຮົາຮຽນຕົວນີ້. ຕົວນີ້ຈະຢູ່ທີ່ບົດທີ 11 ເນາະ, ກັບບົດທີ ຈື່ວ່າເປັນບົດທີ 11. ຖ້າວ່າຈື່ ລອງເບິ່ງແມ່ນບົດທີ 11 ບໍ່? ສົມຜົນເລກຮາກ. 12 ແມ່ນແລ້ວເນາະ. ສົມຜົນເລກຮາກຂັ້ນສອງຄືນີ້, ຖ້າເຮົາໄປທຽບສົມຜົນເລກຮາກຂັ້ນສອງ ມັນຈະເພີ່ມຈາກຕົວຫຼັກການນີ້, ເຮົາຕ້ອງຈື່ຕົວໜຶ່ງຂຶ້ນມາ ຄືຮາກຂັ້ນສອງຂອງ fx ນີ້ເທົ່າກັບ m ໃດໜຶ່ງ. ເຮົາຈະມີເງື່ອນໄຂເນາະ, ກໍຄືຖ້າໂຕຫຼາຍໆ ເຮົາຈະໃຊ້ໂຕໃນນີ້, ເຮົາຈະບໍ່ໄດ້ໃຊ້ໂຕນີ້. ຖ້າໂຕດຽວ ຫຼາຍໆຄົນຈະໃຊ້ໂຕອັນນີ້ ຕ້ອງໃຫຍ່ກວ່າເທົ່າກັບສູນ. ຖ້າໂຕດຽວ ຫຼາຍໆຄົນຈະບອກວ່າ m ນີ້ຕ້ອງໃຫຍ່ກວ່າ ຫຼືເທົ່າກັບສູນເນາະ. ແຕ່ວ່າເມື່ອຫຼາຍໆ ຕ້ອງໃຊ້ຈຳນວນທີ່ຢູ່ໃນຮາກ, ອັນນີ້ຄືສອງອັນເນາະ. ຖ້າເຮົາແກ້ໃຫ້ມັນດີຂຶ້ນ, ສົມຜົນເລກຮາກ ເຮົາຕ້ອງຂຽນເງື່ອນໄຂຕັ້ງແຕ່ຢູ່ເທິງນີ້ແລ້ວ ໃຫ້ຈື່. ຖ້າວ່າມີຮາກຂັ້ນສອງ ຫຼືວ່າເປັນສົມຜົນເລກຮາກຂັ້ນຄູ່ນະ, ເຮົາຕ້ອງຂຽນເງື່ອນໄຂໄວ້ແລ້ວ. ເງື່ອນໄຂຂອງຂໍ້ນີ້ ກໍຄືສອງຕົວນີ້ ຕົວໃດໃຫຍ່ກວ່າກັນ? ເວລາເຮົາມາແກ້ຢູ່ນີ້ x ລົບສອງກັບ x ບວກສອງ ສົມມຸດເທົ່າສູນ ເທົ່າສູນ ບວກໜຶ່ງເນາະ. ແກ້ຕົວໃດໃຫຍ່ກວ່າກັນ? ສອງຈະໃຫຍ່ກວ່າ x ເທົ່າລົບໜຶ່ງແມ່ນເນາະ. ແຕ່ວ່າເງື່ອນໄຂເຮົາຕ້ອງໃຫ້ຕົວຢູ່ໃນນີ້ເປັນຫຍັງ? ໃຫຍ່ກວ່າ ຫຼືເທົ່າກັບສູນ. ສະແດງວ່າຕົວຢູ່ໃນນີ້ເວລານີ້ຄື x ລົບສອງໃຫຍ່ກວ່າເທົ່າກັບສູນ. ອັນນີ້ຫ້ອງ ມ.3 ເຮົາໄດ້ຮຽນແລ້ວ, ຍ້າຍໄປເປັນຫຍັງ? ໃຫຍ່ກວ່າເທົ່າກັບສອງແມ່ນເນາະ. ຊັ້ນເງື່ອນໄຂຂອງເຮົາໃນຂໍ້ນີ້ ເຮົາແກ້ມາຄ່າຂອງ x ນີ້ມັນຕ້ອງໃຫຍ່ກວ່າ ຫຼື ເທົ່າກັບສອງນີ້ຂຶ້ນໄປ. ມັນເປັນສອງ ເປັນສາມ ເປັນສີ່ ຕໍ່ໆໄປໄດ້ໝົດ ເຂົ້າໃຈບໍ່? ເລກຈຸດກໍໄດ້ ແຕ່ຂໍໃຫ້ມັນເທົ່າສອງ ຫຼື ໃຫຍ່ກວ່າສອງຂຶ້ນໄປ ຈຶ່ງເປັນຄຳຕອບ ໄດ້ເນາະ. ສະນັ້ນຕົວນີ້ຄືຕົວເຮົາແກ້ນີ້ ເວລານີ້ເຮົາມາຮຽນເນາະ ເພາະວ່າອາຈານເອົາຫຼັກການຂອງເຮົາໃຫ້ເຮົາໝົດ ແຕ່ອາຈານບໍ່ໄດ້ອະທິບາຍເນາະ ເຮົາເຈີນີ້ເຮົາຈຶ່ງອະທິບາຍ. ຊັ້ນເລກຂໍ້ນີ້ຕ້ອງຮູ້ຕົວນີ້ ແລະ ຮູ້ຕົວນີ້ ເຫັນເລກຫ້າປຶບ ຕ້ອງຄິດເຖິງເລກຫ້າກ່ອນ ແລ້ວຈຶ່ງມາຄຳນວນຕົວນີ້. ບັດນີ້ເຮົາໃກ້ໄດ້ຕົວນີ້ແລ້ວແມ່ນເນາະ ເຮັດແນວໃດຕໍ່ ຮູ້ບໍ່? ກໍວາງພູດຕັ້ງສູດກ່ອນ ເຂົ້າໃຈບໍ່? ວາງຮາກຂັ້ນສອງຂອງ x ບວກໜຶ່ງ ທັງໝົດນີ້ໄປຕັ້ງສູນ ແລ້ວຂຶ້ນກຳລັງສອງທັງສອງພາກ ສະແດງວ່າ x ບວກໜຶ່ງຕັ້ງຫຍັງ? ຕັ້ງສູນຄືເກົ່າແມ່ນເນາະ? x ຕັ້ງຫຍັງ? ລົບໜຶ່ງ. ລົບໜຶ່ງນີ້ນ້ອຍກວ່ານີ້ບໍ່? ມັນແຮ່ງບໍ່ເໝາະຢູ່ແລ້ວ ເຖິງວ່າມັນເປັນກໍບໍ່ໄດ້ຢູ່ແລ້ວນະ ແຕ່ອັນນີ້ເຮົາຈຳເປັນຕ້ອງໄດ້ແກ້ຕາມຫຼັກການຂອງເຮົານະ. ບັດນີ້ຕົວນີ້ນີ້ ໃຫ້ຫຍັງ? ໃຫ້ຈຳນວນພູດນະ ຕົວເທິງທັງໝົດແທນດ້ວຍ f(x) ຕົວເທິງເທົ່າ x ລົບສອງ ລົບຮາກຂັ້ນສອງຂອງ x ລົບສອງຄູນ x ບວກໜຶ່ງນີ້ ເທົ່າຫຍັງ? ເທົ່າສູນ. ຖ້າການແກ້ສົມຜົນເລກຫ້າ ເມື່ອມັນເປັນແນວນີ້ ເຮົາຕ້ອງຜັນປ່ຽນໃຫ້ມັນເຈີຕົວນີ້ຄືກັນເລີຍ ໃຫ້ມັນເປັນຮູບຮ່າງນີ້ ເລກຫ້າຢູ່ເບື້ອງໜຶ່ງ ຕົວທີ່ບໍ່ເປັນເລກຫ້າກໍຢູ່ເບື້ອງໜຶ່ງ. ຊັ້ນຂໍ້ນີ້ ຍ້າຍຕົວໃດໄປຕົວນີ້ກໍໄດ້ ເທົ່າກັບ ຍ້າຍກັບເນາະ ເພາະວ່າສອງຮູບຮ່າງນີ້ m ເທົ່າຮາກຂັ້ນສອງຂອງ f(x) ກັບ f(x) ເທົ່າຕົວນີ້ຄືກັນແມ່ນເນາະ ເພາະວ່າມັນເທົ່າກັນຢູ່ທາງຊ້າຍຫຼືຂວາ ຂວາຊ້າຍກໍໄດ້ຄືກັນ. x ບໍ່ຄູນເຂົ້າເດີ້ ອາຈານຈະບອກວ່າເປັນຫຍັງເຮົາບໍ່ຄູນເຂົ້າ ຍ້ອນວ່າເຮົາເຫັນວ່າຕົວນີ້ເປັນ x ລົບສອງ ຕົວນີ້ກໍເປັນ x ລົບສອງ ບາດໜຶ່ງເຮົາແຍກສ່ວນຄູນໄດ້ເນາະ. ຖ້າເຮົາຄູນເຂົ້າມັນກໍມີຕົວຂັດກັນໄດ້ຄືກັນ ແຕ່ເຮົາຈະບໍ່ຄູນເຂົ້າ ເພື່ອຖ້າເຮົາຈະໃຈຜົນມັນຈະບໍ່ໝົດ ເຮົາຈຶ່ງເຮັດແນວໃດຕໍ່ຂັ້ນຕອນນີ້? ແມ່ນ ຂຶ້ນກຳລັງສອງໃສ່ທັງສອງພາກແມ່ນບໍ່? ກຳລັງສອງຕັດຮາກຂັ້ນສອງ ເບື້ອງນີ້ເຮົາກໍບໍ່ຕ້ອງຂະຫຍາຍ ເພາະເບື້ອງໜຶ່ງເຮົາຈະແຍກສ່ວນຄູນ ເຂົ້າໃຈບໍ່? ໄດ້ x ລົບສອງ ແລ້ວກຳລັງສອງເທົ່າກັບຫຍັງ? x ລົບສອງຄູນ x ບວກໜຶ່ງ ດຽວນີ້ຍ້າຍມາເນາະ ຈື່ວ່າເຮົາແກ້ສົມຜົນ ຖ້າຂັ້ນສອງໃຫ້ມັນຢູ່ຟາກດຽວ ແຍກສ່ວນຄູນ ຈະເຮັດໄປຮອນກັນເໝິດໃດ ຮອນກັນເໝິດຂາດໃຈຜົນເດີ້ ເພາະເຮົາຈະແກ້ໄປແກ້ມານີ້ແຫຼະເນາະ ຜູ້ທີ່ບໍ່ເຂົ້າໃຈກໍຈະສັບສົນຢູ່ນີ້ ຍ້າຍໄປຍ້າຍມາ ຍ້າຍໄປຍ້າຍມາແມ່ນບໍ່? ມີບໍ່? ຄືກັນບໍ່? ດຶງມັນອອກສ່ວນຄູນໄດ້ x ລົບສອງ ດຶງອອກ ຕົວນີ້ເຫຼືອ ກຳລັງສອງຕ້ອງເຫຼືອຕົວໜຶ່ງ ກໍຄືເຫຼືອຫຍັງ? ບໍ່ແມ່ນ ຄືເຮົາຕ້ອງເຂົ້າໃຈວ່າ a ກຳລັງສອງມັນຄື a ຄູນ a ເອົາ a ຕົວໜຶ່ງອອກຕ້ອງເຫຼືອຕົວໜຶ່ງ ແຕ່ a ແທນດ້ວຍ x ລົບສອງ ໄປລົບ ລົບ ລົບ ເປີດວົງເລັບໄວ້ ເຂົ້າໃຈບໍ່? ເພາະມັນມີລົບຕ້ອງເປີດວົງເລັບກ່ອນ ຢ່າຟ້າວໃຈຮ້ອນ ໃຈຮ້ອນຈະຜິດ ຜິດຂຶ້ນມາກໍຈະ ອາຈານກໍບອກວ່າເຮົາບໍ່ເກັ່ງ ແຕ່ເຮົາກໍບໍ່ຍອມຮັບເຮົາວ່າຫຼົງແມ່ນບໍ່? ແນວນີ້ ນີ້ ຕົວນີ້ມີເຄື່ອງໝາຍຫຍັງ? ລົບ ສະແດງວ່າຕ້ອງປົດວົງເລັບອອກ ຄຳນວນເຂົ້າກັນກ່ອນນະ. ທາງນີ້ອາຈານລຶບອອກເດີ້. ເຮົາມາແກ້ຕໍ່ຢູ່ໃນນີ້ ຄືຂໍ້ນີ້ເຮົາຄ່ອຍລໍຖ້າໄປແກ້ບາດດຽວ. ຕອນໜ້ານີ້ບໍ່ມີຫຍັງ ຖືວ່າເປັນເຄື່ອງໝາຍຫຍັງ? ບວກຄູນບວກກາຍເປັນບວກ ບວກຄູນລົບກາຍເປັນລົບ ລົບຄູນບວກກາຍເປັນລົບ ຕົວນີ້ຄູນນີ້ກາຍເປັນລົບ ເທົ່າສູນ ເຮົາໄດ້ x ລົບສອງ ຟາກນີ້ x ກັບ x ຮອນກັນໝົດແມ່ນບໍ່? ເຫຼືອຫຍັງ? ເປັນ ລົບ 3 ເທົ່າ 0. ເຮົາຕ້ອງການແຕ່ຕົວນີ້ ຫານລົບ 3 ທັງສອງພາກ ເຫຼືອຫຍັງ? x ລົບ 2 ເທົ່າຫຍັງ? ບໍ່ 0 ຫານລົບ 3 ອອກຫຍັງ? 0. ສະນັ້ນ x ເທົ່າຫຍັງ? 2. x ໃຫຍ່ກວ່າ ຫຼື ເທົ່າ 2 ກໍໄດ້ ແມ່ນບໍ່? ຢາກຮູ້ວ່າ 2 ຖືກບໍ່? ເອົາ 2 ແທນໃສ່ນີ້ 2 ແທນໃສ່ນີ້ ຖ້າມັນອອກ 0 ສະແດງວ່າຖືກ ເພາະວ່າ 2 ກໍ 0 ເບື້ອງນີ້ກໍ 0 0 ຫານ 3 ກໍອອກ ຮາກຂັ້ນສອງຂອງ 3 ກໍອອກ 0. ສະນັ້ນຄຳຕອບຂໍ້ນີ້ຄື 2. ແກ້ແນວນີ້ ອັນນີ້ຄືເຮົາແກ້ໃຫ້ມັນໄປຕາມຫຼັກການ ມາຈັກຂໍ້ກໍຢ່າ ຖ້າເຮົາປະຕິບັດໄດ້ແນວນີ້ ເຮົາຈະແກ້ຖືກຕະຫຼອດ. ແຕ່ຖ້າເຮົາແກ້ເຕັກນິກ ບາງທີບໍ່ຖືກຂໍ້ທີ່ເຮົາບໍ່ໃຄ່ຄື ເຮົາຈະບໍ່ໄດ້ແລ້ວ ແຕ່ເຮົາເຂົ້າໃຈວ່າເປົ້າໝາຍຂອງເຮົາຄືຕົວນີ້ ເມື່ອເປັນເລກສ່ວນ ແຕ່ເກີດເລກຮາກເກີດຂຶ້ນ ຕ້ອງວາງເງື່ອນໄຂເທົ່ານັ້ນເນາະ. ຫຼັງຈາກວາງເງື່ອນໄຂປຶບ ຮອດຂັ້ນຕອນນີ້ມາເນາະ ປະຕິບັດຕາມຕົວນີ້ ເມື່ອຮອດຕົວນີ້ຈຶ່ງໄປຕົກສົມຜົນເລກຮາກ ສົມຜົນເລກຮາກມັນຈຶ່ງຢູ່ບົດທີ 11 ແມ່ນເນາະ ແນວນີ້ ເບິດແລ້ວນະ ສຳລັບຂໍ້ນີ້. ໃນປີນີ້ສົມຜົນຈະມີແຕ່ສີ່ຂໍ້ນະ ເທົ່ານີ້. ຂໍ້ໜຶ່ງນີ້ຈະຕົກຢູ່ທີ່ 0.5 ຫາ 0.75 ຄະແນນເນາະ ຖ້າອອກຫຼາຍໆ ຄືປີນີ້. ອາຈານ ຢູ່ບ່ອນລົບ 3 ນັ້ນ ຫານ 3 ອັນນີ້ວ່າ ອັນຫານລົບ 3 ຫຼືວ່າເຮົາເອີ້ນວ່າແນວນັ້ນກໍໄດ້ເນາະ ຄູນລົບເຂົ້າ ແລ້ວເຫຼືອ 3 ແລ້ວຈຶ່ງຫານອີກຄັ້ງກໍໄດ້ ເຂົ້າໃຈບໍ່? ມັນກໍຄືກັນເລີຍເນາະ. ຫານໃສ່ 3x ລົບ 2 ມັນບໍ່ໄດ້ຫານ ຫານລົບ 3 ທັງສອງພາກ ລົບ 3 ລົບ 3 ໝົດກໍໄດ້ ຫຼືເຮົາເຂົ້າໃຈວ່າຜົນຄູນຍ້າຍມາເປັນຜົນຫານ ແລ້ວກໍສິ້ນສຸດ ເພາະວ່າ 0 ສ່ວນຕົວນີ້ກໍອອກ 0 ເຂົ້າໃຈບໍ່? ໄດ້ເນາະ. ລອງເບິ່ງ ອັນນີ້ຈະຍາກຂຶ້ນເດີ້. ທັງໝົດທີ່ເຮົາແກ້ມານີ້ ຂໍ້ນີ້ເປັນຂໍ້ທີ່ຍາກກວ່ານະ ຂໍ້ນີ້ກັບຂໍ້ທີ່ຫາກໍແລ້ວເມື່ອກີ້ ຂໍ້ ຂ.